ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ທັງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ກະເຮັດລາບມະຈອງເນາະພີ່ນ້ອງ ຫາກະແລ້ວເນາະ ເຮັດລາບມະຈອງ ແລ້ວກະຊິໂລະປາໝຶກໃຫ້ລູກຊາຍເນາະພີ່ນ້ອງ. ເພາະວ່າມື້ນີ້ເປັນວັນເດັກເດ້ ເປັນວັນເດັກກະເລີຍ ນ້ອງເອພັດມັກປາໝຶກຫັ້ນນາ ຄູຄຳກະເລີຍຊື້ປາໝຶກໃຫ້ເພິ່ນເນາະພີ່ນ້ອງ. ເປັນວັນເດັກນ້ອຍສາກົນມື້ນີ້ເນາະ ເພິ່ນກະນັ່ງຢູ່ໃນພຸ້ນແຫຼະ ນ້ອງເອນະພີ່ນ້ອງເອີຍ. ແລ້ວກະມື້ນີ້ນະຊິເຮັດກິນແລງນະ ກັບປາແດ່ເນາະພີ່ນ້ອງ ເຮັດປາແດ່. ມື້ນີ້ກະຮ້ອນຫຼາຍພີ່ນ້ອງເອີຍ ບ້ານຄູຄຳນະ ແບບຝົນກະບໍ່ຕົກຫຼາຍມື້ແລ້ວເດ້ພີ່ນ້ອງ ມີແຕ່ແດດກັບແດດເລີຍ. ຄູຄຳກະຍັງບໍ່ທັນໄດ້ດຳນາເລີຍ. ອັນນີ້ຄືເຮົາລາບມະຈອງເນາະທຸກຄົນ ແຕ່ວ່າຄືຊິເຜັດໆໜ້ອຍໜຶ່ງເນາະ. ລາບມະຈອງນະ ເຮົາໃສ່ແບບເຄື່ອງປຸງແບບຄືເຮົາເຮັດລາບເທົ້ານັ້ນແຫຼະທຸກຄົນ ໃສ່ປາ ໃສ່ຫອຍ ໃສ່ ຄືລາບເທົ້ານະ ເດ້ ມັນຊິເຜັດໆໜ້ອຍໜຶ່ງ ໃສ່ໝາກເຜັດຫຼາຍໂພດເລີຍ ປະມານນີ້ເນາະທຸກຄົນ. ເຮັດຫາກະແລ້ວເນາະ ແລ້ວກະຕໍ່ໄປກະຊິໄປໂລະປາໝຶກໃຫ້ລູກຊາຍກ່ອນພີ່ນ້ອງ. ມື້ນີ້ວັນເດັກເດ້ ລູກຊາຍຖ້າຢູ່. ເຮັດຫຍັງເອ? ຫຶ? ເບິ່ງໜັງສືບໍ່? ເຮັດຫຼິ້ນ. ເມື່ອຍບໍ່ໄປຫຼິ້ນ? ຫຶ? ໄປຫຼິ້ນນະເມື່ອຍບໍ່? ຫາກະມາແຕ່ໄປຫຼິ້ນພີ່ນ້ອງເອີຍ. ທ້າວເອກະໄດ້ ນີ້ ວັນເດັກໄປແລ່ນຫຼິ້ນທົ່ວບ້ານເລີຍມື້ນີ້ ຫາກະມາຮອດ ເຕັມໝົດເລີຍ ອາກາດພັດຮ້ອນຂະໜາດມື້ນີ້. ສະບາຍດີປ້າລຸງແດ່ລູກ. ສະບາຍດີຈ້ະ. ມື້ນີ້ວັນເດັກພີ່ນ້ອງເອີຍ ເພິ່ນກະລົງໂຮງຮຽນ ລົງໄປນາຍຄູຢາຍເຂົ້າໜົມມື້ນີ້ນະ ຕອນເຊົ້ານະພີ່ນ້ອງເອີຍ ລົງໄປເອົາເຂົ້າໜົມນາຍຄູເດ້ ໄປຫຼິ້ນ. ດຽວຊິໂລະປາໝຶກໃຫ້ເພິ່ນກ່ອນ. ກໍຟົດແລ້ວພີ່ນ້ອງ ດຽວເຮົາຊິໂລະເອົາປາໝຶກລົງເລີຍ. ເອ ບົ້ງເດ້ ເອົາມາເອ. ໂລະປາໝຶກລູກຊາຍກັບພີ່ນ້ອງ ດຽວຊິເອົາໄປໃຫ້ເພິ່ນກ່ອນ ມາກິນພີ່ນ້ອງເອີຍ. ກະເລີຍແບບ ມື້ນີ້ວັນເດັກ ເນື່ອງໃນໂອກາດວັນເດັກ ກະເລີຍຊື້ມາໃຫ້ເພິ່ນເລີຍຫັ້ນນະ ເພາະວ່າທ້າວເອເພິ່ນມັກກິນພີ່ນ້ອງ. ແມ່. ຫຶ? ກິນນີ້ປາ. ເຂົ້າແລງນຳກັນ ມີອັນນັ້ນ ອ້ອມຫວາຍພີ່ນ້ອງ ແລ້ວກະອັນນີ້ລາບມະຈອງພີ່ນ້ອງ. ມາ ມາ ເພິ່ນນະມີແຕ່ວ່າກິນໝົດປາໝູດອກ. ນັ່ງໄວ້ ມາອ້າຍ. ແຊບຢູ່ບໍ່ນີ້? ອັນນີ້ລາບມະຈອງ ກິນເບິ່ງດູ. ເອີຍ ເອີຍ ລາບ ແຊບບໍ່ ຫຼືແນວໃດ? ກິນເບິ່ງດູ. ເຂົ້າແຊບຄືລາບເຂົ້າ ເປັນແນວໃດລະ? ແຊບບໍ່? ແຊບ ແຊບເຂົ້າ. ນີ້ມະຈອງລະເອງ ເອົາໃສ່ນ້ຳແລ້ວມັນກະຄຸຍ. ສາຫຼ່າຍ ແຊບ ແຊບ ສາຫຼ່າຍ. ອ້າວ ລາບມະຈອງ ບໍ່ແມ່ນລາບສາຫຼ່າຍ. ແຊບ ສາຫຼ່າຍ. ລາບສາຫຼ່າຍຄືມັນເຮັດຄືເຂົ້າເດ້ລູກ. ກິນນ້ອງເອີຍ ແຊບຫຼາຍ ແຊບຫຼາຍ. ຍ່າງ ກິນປາດິບ ຍ່າງ ກິນປາດິບ. ກິນເຢີະ ກິນ ລາບມະຈອງ. ເອົາປາ ມາເດີພີ່ນ້ອງ ກິນເຂົ້າ.